ຂ້າພະເຈົ້າຊື່ ຈຸມຄຳ ຫຼວງວັນ ຄະນະກຳມະການສູນກາງແນວລາວສ້າງຊາດ ປະຈຳຢູ່ປະເທດຝຣັ່ງ ກໍໃນນາມປະທານສະຫະພັນຄົນລາວທີ່ປະເທດຝຣັ່ງ. ເນື່ອງໃນໂອກາດ ຂ້າພະເຈົ້າໄດ້ນຳພາເອົາພີ່ນ້ອງຄົນເຊື້ອຊາດລາວຢູ່ປະເທດຝຣັ່ງ ມາຮ່ວມວັນຊາດທີ 2 ທັນວາ ຄົບຮອບ 50 ປີ ເປັນວັນທີ່ມີຄວາມໝາຍຄວາມສຳຄັນແກ່ຊາດລາວ ກໍຄືເປັນສາມວັນປະຫວັດສາດໃນປີ 2025 ນີ້ ກໍປີທີ່ມີຄວາມໝາຍຄວາມສຳຄັນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວບັນດາເຜົ່າ ບໍ່ວ່າແຕ່ຢູ່ພາຍໃນ ກໍຄືຢູ່ດຳລົງຊີວິດຢູ່ຕ່າງປະເທດ ກະໄດ້ພາກັນເດີນທາງມາຮ່ວມສະເຫຼີມສະຫຼອງ. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນຕໍ່ພັກ ແລະ ລັດຖະບານ ສປປ ລາວ ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ. ມັນສະແດງເຖິງກ້ອນກຳລັງແຮງແຫ່ງຄວາມສາມັກຄີປອງດອງຂອງພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາ. ມັນຊີ້ໃຫ້ເຫັນຄວາມໝາຍຄວາມສຳຄັນໃນໄລຍະ 50 ປີ ທີ່ພວກເຮົາໄດ້ຮັບໄຊຊະນະປົດປ່ອຍປະເທດຊາດ ເຖິງເປັນປະເທດທີ່ມີເອກະລາດປະຊາທິປະໄຕຢ່າງສົມບູນ ແລະ ມີສະຖິຕິພາບຄວາມໝັ້ນຄົງທາງດ້ານການເມືອງ. ອັນນີ້ກະຊີ້ໃຫ້ເຫັນຕໍ່ໃນຊາວໂລກຮັບຮູ້ວ່າ ປະເທດຊາດບ້ານເມືອງຂອງພວກເຮົາໃນໄລຍະນີ້ກໍເປັນໄລຍະທີ່ສ້າງສາພັດທະນາເນາະ. ໃນໄລຍະ 50 ປີຜ່ານມາ ການປ່ຽນແປງໃນການສ້າງສາພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວ ນີ້ ຂ້າພະເຈົ້າເຫັນວ່າມີຄວາມກ້າວໜ້າວ່ອງໄວທີ່ສຸດ. ອັນນີ້ຖືວ່າທິດທາງນະໂຍບາຍຂອງພາກລັດເຮົາ ກໍແມ່ນວ່າເພິ່ນໄດ້ວາງຖືກຕ້ອງຕາມຈຸດປະສົງຂອງເພິ່ນ. ມາເຫັນໄດ້ວ່າ 50 ປີ ທາງດ້ານເສດຖະກິດເນາະ ທີ່ຈິງແລ້ວກໍແມ່ນ infrastructure ທາງດ້ານຄົມມະນາຄົມ, ຍົກຕົວຢ່າງກໍແມ່ນລົດໄຟ, ຄວາມໄວຂອງລົດໄຟນີ້ ເປັນເຮັດໃຫ້ຊາວໂລກເຫັນວ່າບໍ່ງ່າຍ. ເຮົາເປັນປະເທດໜຶ່ງທີ່ກຳລັງອອກຈາກສົງຄາມໃນໄລຍະ 50 ປີຜ່ານມານີ້ ທາງພາກລັດກໍໄດ້ຍົກລະດັບສູງທາງດ້ານເຕັກໂນໂລຊີເນາະ, ທາງດ້ານຄົມມະນາຄົມ, ເລື່ອງໄຟຟ້ານີ້ກໍແມ່ນ ສປປ ລາວ ກໍບໍ່ນ້ອຍໜ້າເນາະ. ທີ່ຂ້າພະເຈົ້າໄດ້ໄປຫຼາຍແຂວງຫຼາຍເມືອງ ເຫັນວ່າພໍ່ແມ່ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຊົນນະບົດ ກໍເຫັນວ່າອຸດົມສົມບູນ. ໃນເມື່ອກ່ອນຂ້າພະເຈົ້າ ກ່ອນຊິອອກຈາກບ້ານໄປເນາະ ໄປເຫັນເຂດຊົນນະບົດ ທົ່ງໄຮ່ທົ່ງນາເປັນຕູບເປັນໄມ້ເນາະ, ນີ້ເປັນເຮືອນກໍ່ວິລາເບິດເນາະ. ຄືກັນກັບຢູ່ປະເທດຝຣັ່ງ. ອັນນີ້ຄວາມພູມໃຈຂອງຄົນລາວເຮົາ ໃນນາມເຮົາເກີດຢູ່ໃນພື້ນແຜ່ນດິນແຫ່ງນີ້ ແລ້ວກະພູມໃຈໃນຄວາມເປັນລາວ. ອັນນີ້ການສ້າງສາພັດທະນາເສດຖະກິດໃນ ສປປ ລາວ ຂ້າພະເຈົ້າວ່າໃນອະນາຄົດເມືອໜ້າແຮ່ງຊິໄປໄກ. ອັນນີ້ເຊື່ອໝັ້ນວ່າແນວທາງຂອງພັກ ແລະ ລັດຖະບານຂອງເຮົາທີ່ໄດ້ວາງອອກນີ້ ນີ້ແມ່ນຖືກຕ້ອງແລ້ວ.